ສະບາຍດີທຸກຄົນ, ມື້ນີ້ຢູ່ກັບຄອງໄຊໄກ່ຕອນເຊົ້າ. ມື້ນີ້ຈະພາມາເບິ່ງອັບເດດ, ຈະພາມາອັບເດດການຂຸດຄອງໄຊໄກ່ຂອງເຮົາເນາະ. ເດ ໃຫ້ເບິ່ງໂດຍລວມກ່ອນ. ເນາະ ເປັນຄອງໄຊໄກ່ ຂຸດໄດ້ປະມານຫວ່າງ 70% ແລ້ວເນາະ ອັບເດດໃຫ້ຮູ້. ໂອເຄ ຈະມີສອງພັກເດີທຸກຄົນ ຄອງໄຊໄກ່ຂອງເຮົາ ແບບໃໝ່ໂຕນີ້. ຕ່າງຈາກໂຕເກົ່າປີກ່ອນນັ້ນ. ໂຕໜ້າກວ້າງຈະຂຸດຢູ່ທີ່ 1 ແມັດເນາະ, ຢູ່ເທິງນີ້ 1 ແມັດ ແລ້ວກະດ້ານລຸ່ມກໍຈະເປັນ 80 ສູງຂຶ້ນມາໂຕນີ້ນະ, ສູງຂຶ້ນມາກະຊິເທົ່າໃດ 40 ເຊັນເນາະ, ສູງຈາກພື້ນໂຕລຸ່ມ 40 ເຊັນ ແລ້ວກະຜະໜັກໂຕນີ້ກະ ອັນນີ້ ໂຕນີ້ກະສູງຢູ່ທີ່ ບໍ່ແມ່ນສູງດອກໂຕນີ້ ເອີ້ນວ່າໜ້າໂຕນີ້ເນາະ, ໜ້າໂຕນີ້ກໍຈະເປັນ 30 ໃຫ້ມັນມີສອງລະດັບ. ພື້ນສຸດຈາກເສັ້ນເຊືອກຟາງທີ່ເຮົາຕັ້ງລະດັບແມ່ນໂຕນີ້ ຢູ່ທີ່ແມັດ 10 ເນາະ, ຈາກເທິງສຸດຫາລຸ່ມກະບໍ່ເລິກຫຼາຍປານໃດ ເພາະວ່າເຮົາເອົາຜ້າຢາງເກົ່າເນາະ, ຜ້າຢາງເກົ່າເຮົາບໍ່ໜາ ເຮົາບໍ່ຍາວ ເຮົາບໍ່ກວ້າງ ເຮົາກໍເລີຍເຮັດຕາມຂະໜາດຂອງຜ້າຢາງ. ຈຸດປະສົງແມ່ນຊິໃຫ້ມັນຢູ່ສອງລະດັບ, ເຮົາຖົມຜ້າຢາງເຄິ່ງໜຶ່ງຂອງດິນ ແລ້ວກະອີກເຄິ່ງໜຶ່ງເປັນນ້ຳ ຫຼືວ່ານ້ຳອາດຈະກາຍມາໜ້ອຍໜຶ່ງເນາະ, ກະປະມານກາຍມາປະມານ 30 ເຊັນນີ້ແຫຼະ ນ້ຳນີ້ເນາະ. ໃຫ້ຜ້າຢາງຢູ່ດ້ານລຸ່ມ ໝາຍຄວາມວ່າ ເພາະວ່າສະຖານບ່ອນນີ້ມັນ ນ້ຳມັນຈະຊຶມ ແລະ ຜ້າຢາງມັນຈະຟູຂຶ້ນເນາະ. ເຮົາກໍເລີຍລອງເຮັດວິທີນີ້ເບິ່ງ ວ່າເອົາຜ້າຢາງລົງຊິເລິກ ເອົາເລິກເຕີບ ແລ້ວກໍຖົມ ແລ້ວກໍໃຫ້ເວລາຝົນຕົກກະ ມີນ້ຳກໍໃຫ້ນ້ຳຢູ່ໃນລະດັບທີ່ສູງກວ່າເນາະ, ໝາຍວ່າກາຍຜ້າຢາງ. ສຽງງົວຮ້ອງເນາະ ທຳມະຊາດແທ້ໆ. ດຽວພາຍ່າງເບິ່ງນີ້ເດ ເນາະ ງົວ ສຽງງົວ ສຽງຄວາຍໃກ້ໆ. ຂ້າງໆ ເຮົາກໍຈະປູກຕົ້ນກ້ວຍໃສ່ຕື່ມ ແລ້ວກະຕົ້ນໝາກຫຸ່ງໃສ່ເດ ຂອງຂຸດເປັນສອງລະດັບ. ມາທົດລອງເບິ່ງໂຕນີ້ ປູຜ້າຢາງແລ້ວກະຖົມຂຶ້ນ ເວລາຍາມຝົນກະ ນ້ຳກໍຈະຖ້ວມຜ້າຢາງໂຕນີ້ ມາຮອດລະດັບພີ້ເນາະ ປະມານ 20 ຫຼືວ່າ 30 ເຊັນຂຶ້ນມາ. ເວລາຍາມແລ້ງກະນ້ຳບົກລົງກະໃຫ້ມັນຍັງເຫຼືອແຕ່ຜ້າຢາງ ນ້ຳຢູ່ໃນຜ້າຢາງເນາະ, ເພາະວ່າຍາມແລ້ງນີ້ຈັ່ງໃດກະບົກແນ່ນອນເນາະ, ເພາະວ່າມັນເປັນດິນຊາຍໂຕນີ້ ເຫັນບໍ່ ດິນຊາຍດິນອ່ອນ ມັນຈະບໍ່ເປັນດິນໜຽວ ເປັນດິນຊາຍທຸກຄົນ. ມາຖ່າຍໃຫ້ເບິ່ງເດ ຂ້າງນັ້ນຈະເປັນນ້ຳບົກເລີຍເນາະ, ໂຕນັ້ນຄອງເກົ່າຖົມລະ ຂຸດເອົາຈາກໂຕນີ້ແລ້ວໄປຖົມໂຕນັ້ນເນາະ, ປັບແຕ່ງພື້ນທີ່ດິນ. ດິນມັນບໍ່ພຽງເດ້ທຸກຄົນນີ້ ທາງຫຼັງນີ້ ທາງຫຼັງມັນຈະຕ່ຳລົງ ແລ້ວກະຂຸດທາງຫຼັງໃຫ້ມັນຖົມໆ ໃຫ້ມັນໄດ້ລະດັບຂອງນ້ຳ. ໂຕນີ້ເອົາເລເຊີນ້ຳລະດັບຈັບແລ້ວນີ້ ໜ້າພຽງຂອງຂອບໂຕນີ້ກັບໂຕນີ້ເນາະ ເດ້. ໂຕນີ້ຂຸດຊື່ບໍ່ໄດ້ ໄດ້ປູກໝາກລິນໄມ້ແມ່ນແຫຼະ ໝາກລິນໄມ້ເຕ້ຍ ອອກໝາກແຫຼະ ອອກໝາກອອກດອກເລີຍເດ ນີ້ດອກມັນຈະບໍ່ຈັບ ອອກທຳອິດນີ້ມັນຈະບໍ່ຈັບ ດອກລິນໄມ້ນີ້ ມັນພຸ້ນແຫຼະ ງວດສອງລະ ງວດສອງ ງວດສາມພຸ້ນລະ ມັນຈຶ່ງຊິຈັບ. ບໍ່ເຫັນອອກ ອອກແຕ່ດົນແຫຼະ ອອກຫຼາຍເຕີບແຫຼະ ແຕ່ບໍ່ຈັບໝາກ ບໍ່ຈັບ ດອກຫຼົ່ນຕະຫຼອດເລີຍ. ຜູ້ໃດເປັນຄືກັນບໍ່ເນາະ? ຜູ້ໃດເຄີຍປູກໝາກລິນໄມ້ກິນກັບປົ່ນກົບແຊບນີ້ເນາະ. ອັນນີ້ກະເລີ່ມວາງໂຄງສ້າງມັນນີ້ແຫຼະເນາະ, ມັນໃກ້ຮົ້ວຫຼາຍ ເຮົາກໍເລີຍຫຍັບມາທາງຊິດທາງຊ້າຍໜ້ອຍໜຶ່ງເດ້ເນາະ. ອັນນີ້ໂຕຄອງເກົ່າໂຕນີ້ ເຮົາກໍປ້ານໂຕນີ້ ປ້ານໂຕນີ້ ລັດໂຕນີ້ມ້ຽນເນາະ. ຄອງເກົ່າເຮົາກໍຊິຖົມເນາະ, ເຮົາຊິຖົມໝົດສອງຄອງເລີຍ. ເອົາແຕ່ຄອງໃຫຍ່ຄອງດຽວ ແລ້ວກໍຈະມີການປັບ ຄ ວາມຊັນຄວາມອຽງຂອງຄອງຕົວນີ້ ໃຫ້ມັນໄດ້ລະດັບຕາມທີ່ເຮົາຕ້ອງການເນາະ. ວັດລົງໄປ ຕົວຂີດເສັ້ນນີ້ເຮົາກໍ ເດ້ ຂີດເສັ້ນນີ້ເຮົາກໍຂີດໄວ້ເນາະ ເຮົາເອົາເລເຊີແລ້ວເຮົາກໍເອົາເຫຼັກມາຂີດໄວ້ໃຫ້ມັນໄດ້ລະດັບເດ້ ຂີດເສັ້ນນີ້ເດ້ທຸກຄົນ. ບັດລະດັບທີ່ຕ້ອງການຂອງຊັ້ນທີໜຶ່ງ ຊັ້ນທີສອງກໍຢູ່ລຸ່ມພີ້ເນາະ. ໂອເຄ ດຽວໃຫ້ເບິ່ງໄດ້ປະມານສ່ຳນີ້ເນາະ ອອກມາ ຕົວນີ້ຍັງບໍ່ໄດ້ແຕ່ງຄອງ ຂອບຄອງເທື່ອເນາະ ຍັງເປັນດິນ ອັນນ່າ ບໍ່ສະໝ່ຳສະເໝີກັນບໍ່ ຍັງບໍ່ໄດ້ແຕ່ງເນາະ. ໂດຍລວມນີ້ກໍເລີ່ມຈະເປັນຮູບເປັນຮ່າງຂຶ້ນມາແລ້ວແຫຼະ ມາໃຫ້ທຸກຄົນໄດ້ເບິ່ງ. ຊິປູຜ້າຢາງ ເອົາຜ້າຢາງເກົ່າ ບໍ່ໄດ້ຊື້ດອກ ເອົາຜ້າຢາງເກົ່າມາໃສ່ເດ້. ເປັນຫຍັງເຮົາຈັ່ງເຮັດສອງລະດັບເລິກປານນີ້ ເພາະວ່າອີກຢ່າງໜຶ່ງເຮົາກໍຊິໃຫ້ລ້ຽງປາໃຫ້ມັນຢູ່ກັບດິນແດ່ເນາະ ໃຫ້ມັນເປັນເກິ່ງຜ້າຢາງ ເກິ່ງແບບທຳມະຊາດເນາະ ຍາມຝົນນະ ເພາະວ່ານ້ຳຊຶມເຂົ້າມາແລ້ວມັນຈະມີ ແລະ ອີກຢ່າງໜຶ່ງເຮົາກໍ ບ່ອນນີ້ມັນມີຂີ້ເຫຍື້ອຫຼາຍເນາະ ເປັນໝູ່ບ້ານ ມີຂີ້ເຫຍື້ອຫຼາຍ ມີເສດແກ້ວເສດຫຍັງ ເຮົາກໍບໍ່ກ້າປູຜ້າຢາງ ເຮົາກໍເລີຍຂຸດລົງໄປໃຫ້ມັນວິດຈາກການເສດແກ້ວຕ່າງໆເນາະ ເພື່ອຈະມາປູຜ້າຢາງນີ້. ຖ້າເອົາຜ້າຢາງມາປູຢູ່ທາງຂ້າງນີ້ ຜ້າຢາງມັນຊິຂາດບໍ່ ແກ້ວນີ້ທຸກຄົນເນາະ ແກ້ວເຮົາປູບໍ່ໄດ້. ເຮົາກໍເລີຍແກ້ໄຂບັນຫາເປັນເອົາຕາມສະຖານະການ. ທີແລກວ່າຊິຂຸດໄປທຳມະດາຊື່ໆ ແຕ່ມັນຈະເບິ່ງສະຖານະການແຫຼະ ມັນມີອຸປະສັກຫຼາຍໆຢ່າງຂອງການຂຸດ ພວກເສດແກ້ວ ພວກຖົງຢາງຫຍັງຕ່າງໆເນາະ ເຮົາກໍແກ້ໄຂໄປ. ເຫັນບໍ່ນີ້ ຖ້ວຍເກົ່າຈັ່ງຊີ້ນະ ເຫັນບໍ່? ເຮົາກໍເຮັດຂຸດບໍ່ໄດ້ ເຮົາຕ້ອງແກ້ໄຂແບບນີ້ເອົາ ເບິ່ງໜ້າງານຕົວຈິງເນາະ. ຄອງກໍເລີ່ມຢາກສວຍງາມແດ່ ແຕ່ປາຍໆພຸ້ນກໍຊິເປັນໂຄ້ງໆໜ້ອຍໜຶ່ງເດີທຸກຄົນເດີ. ເອົາມາອັບເດດໃຫ້ເບິ່ງ ສຳລັບຄອງໃສ່ໄກ່ ຜູ້ໃດທີ່ສົນໃຈຢາກຂຸດ ກຳລັງຂຸດນີ້ໄດ້ຜົນເດີທຸກຄົນ. ເຮົາລ້ຽງປານິນເນາະ ເອົາປານິນໝັນ ປານິນໝັນກະໃຫຍ່ເນາະ ເອົາປານິນໝັນແດ່ ແລ້ວກະປາຫຍັງອີກ ພວກປາເຂັງບໍເນາະ ເອົາປານິນແຫຼະ ມີແຕ່ປານິນແຫຼະ ມັນໜ້າຈະເໝາະສົມ. ຖ້າເປັນປາດຸກກໍໄດ້ ແຕ່ຕ້ອງໄດ້ປາດຸກ ເລື່ອງປາດຸກນີ້ຕ້ອງໄດ້ແຍກອອກຈາກປາອື່ນເດີ ເພາະປາດຸກນີ້ມັນຈະທຳຮ້າຍເນາະ ທຳຮ້າຍຕົວອື່ນ ກິນຕົວອື່ນ ກິນປານ້ອຍຕົວອື່ນ ປານິນກໍກິນ ກິນເຂົ້າໄປແລ້ວກິນອື່ນບໍ່ໄດ້ ຕາຍຄາປາກເນາະ ປາດຸກນີ້. ຖ້າຊິລ້ຽງປາດຸກນີ້ກໍຕ້ອງໄດ້ແຍກອອກຈາກປາຊະນິດອື່ນເນາະ ທຸກຄົນເນາະ. ເອົາ ຜູ້ໃດທີ່ກຳລັງສຶກສາຢາກຂຸດຄອງ ຂຸດ ກໍໃຫ້ສຶກສາໄປ ຂຸດເທື່ອລະໜ້ອຍ ເຮັດເທື່ອລະໜ້ອຍ ຂຸດດ້ວຍມືໄປ ສຶກສາໄປເນາະ. ຂຸດດ້ວຍຈົກນີ້ ອອກກຳລັງກາຍຕອນເຊົ້າເດ້ເນາະ. ຂຸດຍາມນີ້ເດີທຸກຄົນເດີ ດິນນຸ້ມ ຫຼັງຈາກຝົນປະມານເດືອນ 10 ເດືອນ 11 ເນາະ ເດືອນ 10 ເດືອນ 11 ນີ້ແຫຼະ ພໍດີຂຸດງາມ ດິນມັນຍັງນຸ້ມ ດິນມັນຍັງອ່ອນ ມັນຍັງນຸ້ມຢູ່ ຂຸດງ່າຍ. ພໍເຂົ້າໄປເດືອນ 1 ເດືອນ 2 ເດືອນ 3 ເດືອນ 4 ແລ້ວກະເດືອນ 4 ເດືອນ 5 ແລ້ວກະດິນມັນຊິແຂງ. ຄັນຕອນຝົນຕົກ ເດືອນ 6 ເດືອນ 7 ດິນມັນກໍຊິເລະ ຮູບຊົງຂອງຄອງໃສ່ໄກ່ມັນກໍຊິບໍ່ງາມ ບໍ່ເປັນຫຼ່ຽມເປັນມຸມນີ້ ປູຜ້າຢາງກໍຊິບໍ່ສວຍງາມເນາະ ມັນກໍຊິເລະ. ລະດັບນ້ຳເຮົາກໍ ມັນກໍຊິ ດິນມັນເລະ ມັນຈົມກໍບໍ່ຄັກເນາະ. ຕ້ອງຂຸດເດືອນ 10 ເດືອນ 11 ນີ້ແຫຼະທຸກຄົນ ເດືອນ 11 ເດືອນ 12 ນີ້ແຫຼະ. ເອົາ ຝາກໄວ້ ຂໍຂອບໃຈທີ່ຕິດຕາມເນາະ. ເຈີກັນໃໝ່ຄລິບໜ້າ.